ມາ ມື້ນີ້ທຸກຄົນ ພວກເຮົາຈະພາທຸກຄົນມາຮຽນຮູ້ກ່ຽວກັບ Hugging Face ທີ່ທຸກຄົນຢາກເປັນ AI Engineering ແຕ່ຈະເລີ່ມຕົ້ນຈັ່ງໃດ? ເລີ່ມຕົ້ນຈາກ Hugging Face. Hugging Face ແມ່ນ Open Source ສຳລັບຜູ້ AI Engineering ທີ່ວ່າຜູ້ໃດຕ້ອງການທີ່ວ່າຈະຢາກຈະເປັນວິສະວະກອນກ່ຽວກັບ AI ຄວນຮູ້ກ່ຽວກັບ AI Engineering ເໝາະແກ່ກັບນັກສຶກສາ ແລະ ບຸກຄົນທົ່ວໄປທີ່ຈະຮຽນຮູ້ ແຕ່ມັນກໍເປັນຄ່ອນຂ້າງທີ່ ເຮົາຈະເລີ່ມຕົ້ນຈາກຄຳຖາມວ່າ Hugging Face ແມ່ນຫຍັງ? Hugging Face ມັນແມ່ນ AI Model ເປັນລະບົບຖານຂໍ້ມູນທີ່ວ່າມີຄວາມຫຼາກຫຼາຍ ທີ່ວ່າເອົາໄວ້ສ້າງ community ກ່ຽວກັບ AI ແລກປ່ຽນຄວາມຮູ້ ແລະ ຫຼາຍໆຢ່າງ ທີ່ເຮົາຈະຕ້ອງການຮຽນຮູ້ກ່ຽວກັບ AI ໃນການສ້າງ AI Model. ໃນ Model ນີ້ ບໍ່ວ່າທ່ານຈະຮຽນຕ້ອງການ Text to Image, Image to Text ກ່ຽວກັບອີ່ຫຍັງກໍຕາມແຕ່ທີ່ທ່ານຈິນຕະນາການໄດ້ກ່ຽວກັບການສ້າງ Machine Learning ທ່ານຕ້ອງນຶກຫາການສ້າງ. ເຮົາຈະເລີ່ມຕົ້ນຈັ່ງໃດ? ການສ້າງ AI ເຮົາບໍ່ແມ່ນເລີ່ມຕົ້ນຈາກສູນ ແຕ່ເຮົາເລີ່ມຕົ້ນຈາກ AI ເພາະວ່າໃນທີ່ນີ້ມີຄົນຫຼາຍຄົນເອົາມາແບ່ງປັນຂໍ້ມູນເບິ່ງຈາກ Model ນີ້ ມີເຖິງ 2 ລ້ານກວ່າ Model. ເຮົາສາມາດພິມໄປໄດ້ເລີຍ ສິ່ງທີ່ເຮົາຕ້ອງການຢາກສ້າງ ແລ້ວກໍຈະມີໃນຫຼາຍໆຢ່າງ. Data ກໍຄືກັນ Data ເປັນ 500,000 ກວ່າ Data ມີບໍລິສັດຫຼາຍບໍລິສັດທີ່ສະໜັບສະໜູນ. ສິ່ງຕໍ່ມາກໍຄືວ່າ Books Social Media. Social Media ຕົວນີ້ກໍຄ້າຍໆກັບ Facebook ທີ່ທຸກຄົນເອົາຂໍ້ມູນມາແບ່ງປັນກັນ ແລ້ວກໍມາແຊວິທີການເຮັດ ວິທີການຕ່າງໆ. ອັນນີ້ເໝາະສຳລັບຜູ້ສ້າງ AI ເວັບໄຊນີ້. ແລ້ວ Doc ແລ້ວກໍ Pricing. ໃນ Pricing ນີ້ ສຳລັບຜູ້ທີ່ຕ້ອງການເປັນ Pro Account ກໍໄດ້ເສຍເງິນເພີ່ມ, ແຕ່ຕອນນີ້ເຮົາຈະໃຊ້ເປັນ Free User Account ເນາະ. ກໍມີບໍລິສັດຫຼາກຫຼາຍທີ່ໃຫ້ການສະໜັບສະໜູນ ແລະ ກໍມີຫຼາຍອົງກອນ ຢ່າງເຊັ່ນວ່າເດ ມີຫຼາຍກວ່າ 50,000 ອົງກອນທີ່ນຳໃຊ້ Hugging Face ຢູ່. Facebook ກໍໜຶ່ງໃນລູກຄ້າ, Amazon AI ບໍລິສັດດັງໆຕ່າງໆ, Grammarly ກໍຍັງໃຊ້ Hugging Face. ນັ້ນໝາຍຄວາມວ່າ ເຮົາຄວນສຶກສາກ່ຽວກັບ Hugging Face ຖ້າຕ້ອງການເປັນ AI Engineering ໃນອະນາຄົດ ອາຊີບເສີມ. ຊ້ຳບໍ່ໜຳ ແຕ່ນີ້ກໍຍັງເປັນບ່ອນແຫຼ່ງທີ່ວ່າຊອກຫາວຽກເຮັດງານທຳໄດ້. Job ນີ້ເຮົາກໍສາມາດເຂົ້າມາເບິ່ງໄດ້. ອັນນີ້ຖືວ່າເປັນປະຕູທາງສູ່ໃນການສ້າງ Machine Learning ຂອງ AI ຂອງພວກເຮົາ. ນີ້ກໍເປັນຂໍ້ມູນພຽງເລັກໆນ້ອຍໆ ທີ່ທຸກຄົນສາມາດເອົາປັບປຸງ ຫຼື ເອົາໄປຮຽນຮູ້ໄດ້ໃນການພັດທະນາຕົວເອງ ໃນການສ້າງເປັນ AI Engineering. ລາກ່ອນ ແລ້ວພົບກັນໃໝ່.